ອ້ ປ້າເປັນຄົນຕັ້ງໃຫ້ມັນ. ຈ້າ. ມີຢູ່ໃນທ້ອງອີກບໍ່ນີ້? ຈ້າ ມີ ມີ ມີ. ໃຫ້ລາວຕິເປັນຄົນດຶງມາ ຈັນ ນ້ອງຈັນ. ມາລູກມາ. ແພດີກັບແພວາ ພໍ່ແມ່ພີ່ນ້ອງ ໄດ້ມາພໍ້ແມ່ແລ້ວເດ້. ຊື່ຈັ່ງໃດນະ ເວົ້າໃໝ່ແດ່ແມ່. ແພດີ ແພດີກັບແພວາ. ໂອ້ ແພດີກັບແພວາ ຕາຍ ຊື່ມ່ວນແທ້ພໍ່ແມ່ພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ນ້ອງຈັນກໍຢູ່ປະເທດໄທຄືເກົ່າ. ນ້ອງຈັນທັນໄດ້ເມືອບ້ານເດີ ລືມນ້ອງຈັນແລ້ວບໍ່ນໍ? ຄັ້ງແລກໃນຊີວິດທີ່ເຫັນ ຄວາຍສອງໂຕກຳລັງແນມໜ້າກັນ. ອ້າວ ອັນນີ້ກໍມາພໍ້ກັບແມ່ ແມ່ນ ລາວຢູ່ຄົນໄທເນາະ ແມ່ນເນາະ ກໍຊິມາສຳພາດລາວເນາະວ່າ ລາຄາຄວາຍຢູ່ໄທໂຕລະເທົ່າໃດເນາະ. ແມ່ນເນາະ ນີ້ຄວາຍ ຄວາຍກໍງາມແຮງ ແມ່ກັບລູກກັນບໍ່ນີ້? ແມ່ກັບລູກ ໃນທ້ອງນີ້ ໃນທ້ອງນີ້ມີອີກໜຶ່ງຕົວ. ມີອີກໜຶ່ງໂຕ. ແມ່ກັບລູກຄືບໍ່ຄືກັນ? ເອີ ມັນຄອດອອກມາເປັນລູກຄວາຍເຜືອກ. ໂອ້ ຄົນໄທເອີ້ນຄວາຍເຜືອກ. ເອີ ຂໍອະນຸຍາດຖ່າຍຄລິບແດ່ເດີແມ່. ຈ້າ ຖ່າຍເລີຍ ຖ່າຍເລີຍ. ຖ່າຍກັບແມ່ນຳຫັ້ນແຫຼະ. ແມ່ຈະໄປທຳງານ. ໂອ້ ຊິໄປທຳງານເດີ. ກະຊັ້ນໃຫ້ຂໍຖາມແດ່ຄາວໜຶ່ງເນາະ. ຈ້າ. ລາຄາຄວາຍຢູ່ໄທລາຄາເທົ່າໃດ? ອັນນີ້ຄູ່ນີ້ 25,000. ໂອ້ ແຕ່ຈິງໆມັນ 30,000 ນະ ເຂົາຕໍ່ເລີຍ 25,000. ໂອ້ ຖ້າສົມມຸດວ່າເຮົາຂາຍຫັ້ນບໍ່? ຂາຍ ໂອ້ ຊື້ຈາກລາດບຸລີ. ບໍ່? ໂອ້ ອັນນີ້ແມ່ຊື້ມາບໍ່ ຫຼືວ່າຈັ່ງໃດ? ເຈົ້າຂອງເຂົາ ເຈົ້ານາຍຊື້ມາ ເຂົາຊື້ກັບຄົນທີ່ຄ້າວັວຄວາຍ. ໂອ້ ເຂົາອີ່ໂຕນແດ່ ເຂົາອີ່ໂຕນແດ່ເພິ່ນວ່າ. ເພາະວ່າແມ່ກໍຮູ້ເນາະ. ອັນນັ້ນ ຂໍຖ່າຍ ເປັນຄົນລາວມາຖ່າຍຄລິບຢູ່ຝັ່ງໄທ. ຕອນ ພັກຢູ່ໃສນີ້? ພັກນຳອ້າຍເພິ່ນ ເອື້ອຍເພິ່ນເຮັດງານຢູ່ຄົວຈິດຕາ. ອໍ ໂດຍ ອໍ ໂອເຄ ຂອບໃຈເດີແມ່ເດີ. ຈ້າ ຂອບໃຈຫຼາຍໆ ຄົນໄທໃຈດີ ໃຈດີ. ຕອນນີ້ນ້ອງຈັນໄດ້ມາເຫັນນ້ອງອີ່ຫຍັງນະ? ນ້ອງແພວາກັບນ້ອງຫຍັງວະ? ແພດີ. ອັນນີ້ກໍລາວກໍຄືລາວຟ້າວໄປເຮັດງານເນາະ ພໍ່ແມ່ພີ່ນ້ອງ ຖ້າລາວບໍ່ຟ້າວໄປເຮັດງານກໍຊິໄດ້ຖ່າຍຄລິບເນາະ. ແຕ່ນ້ອງຈັນ ລາວວ່າສອງໂຕນີ້ປະມານ 25,000 ແຕ່ວ່າ 30,000 30,000 30,000 ແຕ່ວ່າເຂົາລົດໃຫ້ 30,000 25,000. ເອີ ພໍ່ແມ່ພີ່ນ້ອງ ແຕ່ວ່ານ້ອງຈັນສອງໂຕແຫຼະ ນ້ອງເດຍຄິດວ່າຖືກກວ່າບ້ານເຮົາເນາະ. ແມ່ນ. ກໍຊິວ່າຖືກກວ່າເນາະ ພໍ່ແມ່ພີ່ນ້ອງ ຖ້າຢູ່ບ້ານເຮົາກໍຈະຕົກຢູ່ໂຕດຽວນີ້ປະມານ 20,000 ກວ່າເນາະ. ແມ່ນ. ອັນນີ້ກໍຄືເລື່ອງຈິງ. ແມ່ນເນາະ. ແລ້ວກໍນ້ອງຈັນແປກໃຈບໍ່ວ່າເປັນຫຍັງຍາມແລ້ງຫຍ້າໃນປະເທດໄທຄືຍັງຫຼາຍ? ແມ່ນ ນ້ອງຈັນແປກໃຈ ເພາະວ່ານ້ອງຈັນລ້ຽງຄວາຍຢູ່ບ້ານ ຍາມນີ້ບໍ່ມີຫຍ້າ. ນ້ອງຈັນເຫັນບໍ່ ນ້ອງຈັນຂີ່ລົດມາ ອຸກ ນ້ອງຈັນວ່າ ອຸກ ຫຍ້າຫຼາຍແທ້ ຫຍ້າຫຼາຍແທ້. ແມ່ນ. ເພາະວ່າຢູ່ໄທເບິ່ງຕິ ຫຍ້າຍັງຂຽວຢູ່ ຂະໜາດຝົນບໍ່ຕົກ ພໍ່ແມ່ພີ່ນ້ອງ ບໍ່ຕາຍ ມີຫຍ້າໃຫ້ຄວາຍກິນ. ນ້ອງຈັນນີ້ ໂອ້ຍ ຢາກເກີດມາເປັນຄວາຍ. ນ້ອງຈັນຢາກເກີດເປັນຄວາຍ. ແລ້ວກໍຄົນໄທເອີ້ນຄວາຍອີ່ຫຍັງວະ ແຕ່ວ່າຄົນບ້ານເຮົາເອີ້ນຄວາຍລ່ອນ. ບ້ານເຮົາເອີ້ນຄວາຍລ່ອນ ບ້ານຄົນໄທເອີ້ນຄວາຍຫຍັງ? ຄວາຍອີ່ຫຍັງ? ນ້ອງຈັນລືມແລ້ວເນາະ. ຄວາຍອີ່ຫຍັງວະ ຄວາຍແພະບໍ່? ບໍ່. ປາດ ພໍ່ແມ່ພີ່ນ້ອງ ນ້ອງຈັນກໍແປກໃຈເນາະ ຫຼືວ່າບ້ານເຮົາກໍເປັນແບບນີ້ຄືກັນ? ແບບໃດ? ຫຼືວ່າແມ່ສີດຳ ລູກສີ ເປັນແບບນີ້ຄືກັນ. ໂອ້ ນີ້ເນາະ ພໍ່ແມ່ພີ່ນ້ອງ ລູກຄວາຍກໍສີດອນ ນີ້ພໍ່ແມ່ພີ່ນ້ອງ ແບບທາງລົດໄຖໂລດ. ແມ່ນ. ເພາະວ່າທາງບ້ານເຮົານີ້ບໍ່ໄດ້ເອົາລົດໄຖເຂົ້າມາເລີຍ. ຍ່າງໄປນ້ອງຈັນ ຍ່າງໄປ. ຕອນນີ້ນ້ອງຈັນກໍຊິພາພໍ່ແມ່ພີ່ນ້ອງຍ່າງມາເນາະ. ປາດວ່າຄວາຍໄລ່ ຄວາຍຢູ່ໄທນີ້ກໍໃຈດີແຮງ ເຮົາຢູ່ໃກ້ນີ້ບໍ່ໄດ້ຊົນເຮົາໃດ. ແມ່ນ. ຄັນຄວາຍຢູ່ບ້ານຄືຄວາຍຢູ່ເຮືອນນ້ອງຈັນນີ້ເນາະ ຊົນ ຊົນ. ເພາະວ່າອີກຢ່າງໜຶ່ງ ເຂົ້າໃກ້ໜ້ອຍໜຶ່ງນີ້ ອູ້ຍ ຊິຊົນນ້ອງຈັນແດ່ເນາະ. ເຫັນບໍ່ ນ້ອງຈັນບໍ່ຢາກລ້ຽງຄວາຍ ຄັນແບບນີ້ນ້ອງຈັນພໍລ້ຽງຢູ່. ນ້ອງຈັນ ອີກຢ່າງໜຶ່ງ ຄວາຍທີ່ເຮົາບໍ່ເຄີຍເຫັນ ອີກຢ່າງໜຶ່ງກໍມີລູກນ້ອຍ. ປົກກະຕິຄວາຍນີ້ຕ້ອງຫວງລູກຫຼາຍ. ແມ່ນ ອີກຢ່າງໜຶ່ງຄວາຍຕ້ອງຫວງລູກ ແລ້ວກໍອີກຢ່າງໜຶ່ງນີ້ ຄວາຍກໍໂຄດໂຕໃຫຍ່ແຮງ ແລ້ວກໍເປັນຕາຮັກພຸ້ນ. ແມ່ນ ຄວາຍສອງໂຕກຳລັງ ແລ້ວທີນີ້ກໍມີລູກໃນທ້ອງອີກນ້ອງຈັນ. ແມ່ນ ນ້ອງຈັນແປກໃຈ ເປັນຫຍັງຄວາຍຄືມີລູກໄວແທ້ ເບິ່ງຕິ ໂຕນີ້ກໍບໍ່ທັນໃຫຍ່ປານໃດ ໂຕນີ້ມີລູກໄດ້ເຕັມທ້ອງ. ບ້ານເຮົາປົກກະຕິເນາະ ຕາມທີ່ເຮົາລ້ຽງເນາະນ້ອງຈັນ ຕ້ອງໂຕໃຫຍ່ໄດ໋. ແມ່ນ ຕ້ອງໂຕໃຫຍ່ແລ້ວຈຶ່ງມີລູກໄດ້ ເພາະວ່າຖ້າຄວາຍສ່ຳນັ້ນ ເຂົາຢູ່ບ້ານນ້ອງຈັນນີ້ ຄວາຍບໍ່ທັນປານ້ຳນົມ. ແມ່ນ ອັນນີ້ວ່າມີລູກໄວ ແຕ່ວ່າຖ້າຢູ່ບ້ານເຮົາ ຖ້າຄວາຍບໍ່ທັນປານ້ຳນົມນີ້ ຊິບໍ່ສາມາດມີລູກໄດ້ເນາະ. ແມ່ນ ເຫັນບໍ່ ຄວາຍທີ່ນ້ອງເດຍລ້ຽງຕ້ອງປີ 2 ປີລູກເນາະ ຕອນນີ້ບໍ່ທັນໄດ້ຮອດປີຊ້ຳນີ້ນ້ອງເດຍວ່າ. ແມ່ນ ອູ້ ຄວາຍຢູ່ໄທ ນ້ອງຈັນວ່າລາຄາຖືກກວ່າຢູ່ລາວເນາະ. ແມ່ນ ແຕ່ວ່າຄວາຍນີ້ໂຄດແຜ່ຜາຍໄວເນາະ ຄວາຍຢູ່ໄທເນາະ. ຖືກກວ່າຢູ່ລາວ ແລ້ວກໍໂຕໃຫຍ່ ເບິ່ງຕິ. ແມ່ນ. ນີ້ເນາະ ເຂົາເຈົ້າເລືອກຜູ້ບ່ອນ ບ່ອນໃດກໍມີຫຍ້າ ພໍ່ແມ່ພີ່ນ້ອງ. ບໍ່ ນ້ອງຈັນ ຜ່ານທາງຝັ່ງນັ້ນອີກກໍມີຫຍ້າ. ເປັນຕາແປກໃຈຈັ່ງໜຶ່ງເນາະ ເປັນຫຍັງຄົນໄທເຂົາເຈົ້າຄືຜູກຖິ້ມໄວ້ຈັ່ງຊີ້ ບໍ່ຢ້ານແບບເສຍບໍ່ເນາະ? ແມ່ນເນາະ. ແລ້ວກໍບໍ່ຢ້ານແບບມັນຮົກຈັ່ງຊີ້ນະ ບໍ່ຢ້ານງູກັດບໍ່ເນາະ? ບໍ່ຢ້ານງູຂາວກັດ ແລ້ວກໍບໍ່ຢ້ານບໍ່ ແບບວ່າສົມມຸດວ່າຍ່າງໄປຫັ້ນ ແລ້ວມັນກໍມີໜອງໃຫຍ່ໆ ທີ່ວ່າຫຍ້າປົກຄຸມ ບັດຄວາຍຍ່າງແລ້ວວ່າດົມປົວລົງຫັ້ນນະ. ເນາະ. ນ້ອງຈັນຢ້ານ ຖ້າວ່າຄວາຍຕົກຫ້ວຍອີ່ຫຍັງ ມີລູກເຕັມທ້ອງ ນ້ອງຈັນຢ້ານວ່າຄວາຍຕາຍເນາະ. ໂອ້ຍ ບໍ່ຕ້ອງເວົ້າ ຄວາມຫຍ້າຄວາມຫຼາຍ ພໍ່ແມ່ພີ່ນ້ອງ ຈົນເຄິ່ງໂຕຄວາຍ. ແມ່ນ. ອູ້. ເຂົາລ້ຽງຄວາຍເນາະ ຢູ່ປະເທດໄທນີ້. ໄປນ້ອງຈັນ ຢ່າເຂົ້າໃກ້ຫຼາຍ ມັນຊິຊົນ. ບໍ່ຊົນ ຄວາຍຢູ່ໄທໃຈດີແມ່ນບໍ່? ແພວ່າ ແພວ່າລູກ ແພດີກັບແພວ່າ ແພວ່າ ແພວ່າລູກ. ຢ່າ ຢ່າ ນ້ອງຈັນ ຢ່າ. ອຸ້ຍ ນ້ອງຈັນນະຢາກບ້າແຫຼະ ແພວ່າ. ໂຄດໃຈດີອີ່ຫຼີເດ້ນ້ອງຈັນ. ນ້ອງຈັນວ່າຄວາຍຊື່ຄືໝູ່ນ້ອງຈັນນັ້ນລະ ອັນນີ້ເນາະ ໝູ່ນ້ອງຈັນຮຽນຢູ່ ມ.ສະໂຂງ ຊື່ແພວ່າ. ໂອ້ ນີ້ກໍແພວ່າ. ແມ່ນ ນີ້ກໍແພວ່າເນາະ. ຢາກໃຫ້ນ້ອງຈັນຍ່າງໄປເບິ່ງແດ່ວ່າ ນ້ອງຈັນແຕ່ມາປະເທດໄທນີ້ ກຳລັງເຄີຍເຫັນປ່າບ່ອນນີ້ແມ່ນບໍ່? ແມ່ນ. ແຖວນີ້ກຳລັງເຄີຍເຫັນປ່າ ຕາມທີ່ເຮົາໄປຖ່າຍຄລິບ ບໍ່ມີໄດ໋ປ່າແບບນີ້. ນ້ອງຈັນບໍ່ແປກໃຈເລີຍທີ່ວ່າເປັນຫຍັງປະເທດໄທຄືວ່າລົມ ລົມພັດວີໆ ຍາມເພນ ພຸ້ນ ມີແຕ່ກົກດິງລົ້ມ. ກົກດິງລົ້ມບໍ່ນີ້? ແມ່ນ ກົກດິງລົ້ມເບິດນີ້. ກົກດິງລົ້ມ ຊ່ອຍຈັ່ງໃດຄຸນນ້ອງຈັນ? ຢູ່ບ້ານເຮົາແຕ່ກ່ອນເດ້ ແຕ່ຕອນມັນບໍ່ທັນລົ້ມເດ້. ເປັນຈັ່ງໃດ? ຊ່ອຍເດີ ຊ່ອຍໃຫ້ແບບກະແສລົມພັດມາຕະຫຼອດ 24 ຊົ່ວໂມງເນາະ. ໂອ້ ຊ່ອຍບໍ່ໃຫ້ຮ້ອນ ເພາະວ່າກົກດິງລົ້ມນີ້ເອີ້ນລົມເນາະ. ໂອ້ ແບບນີ້ບໍ່? ແມ່ນ ນ້ອງຈັນກະເຊື່ອແດ່ ເຊື່ອ 50 50 ເນາະ ເພາະວ່າຄົນເຖົ້າແຕ່ກ່ອນເຂົາເວົ້າໃຫ້ຟັງ. ໂອ້ ວ່າກົກດິງລົ້ມນີ້. ແມ່ນ ວ່າກົກດິງລົ້ມນີ້ເອີ້ນລົມມາເນາະ ເພາະວ່າຢູ່ແຄມທາງທ່ານ້ອງຈັນຫາ ມີກົກດິງລົ້ມຕົ້ນໜຶ່ງແຕ່ຕອນນັ້ນ ແຕ່ວ່າຕອນນີ້ກະລົ້ມແລ້ວ. ນ້ອງຈັນໄປຫຼິ້ນຢູ່ແຄມທາງທ່າຄາວຍັງນ້ອຍຫັ້ນເນາະ ພໍ່ແມ່ພີ່ນ້ອງ. ນ້ອງຈັນໄປຫຼິ້ນແຄມທາງທ່າຫັ້ນ ລົມພັດເລີຍຕະຫຼອດ 24 ຊົ່ວໂມງ. ນ້ອງຈັນກໍເລີຍວ່າ ໂອ້ ລົມດີແທ້. ບັດນີ້ລາວຍ່າງມາ ລາວເຫັນນ້ອງຈັນທ້ວງລົ້ມ ລາວກໍເລີຍເວົ້າໃຫ້ຟັງວ່າ ນີ້ເດ້ ກົກດິງລົ້ມ ເອີ້ນລົມຕະຫຼອດ 24 ຊົ່ວໂມງ ແຕ່ວ່າມີຕົ້ນດຽວ ແຕ່ຕົ້ນໃຫຍ່ແຮງ. ໂອ້ ແຕ່ວ່າຊຸມນີ້ນີ້ຊິບໍ່ໃຫຍ່ທໍ່ກົກນັ້ນ ນ້ອງຈັນກອດກໍບໍ່ຫຸ້ມເລີຍ. ໂອ້ ນີ້ມີແຕ່ກົກນ້ອຍໆ ແຕ່ວ່າເບິ່ງຕິພຸ້ນ ລົມພັດ. ໄປໆ ນ້ອງຈັນຍ່າງໄປເບິ່ງເບິ່ງ. ຕອນນີ້ນ້ອງຈັນກໍຊິພາ ດຽວ ນ້ອງຈັນ ໄປເບິ່ງປ່າເນາະ. ເປັນຈັ່ງໃດຄວາມຮູ້ສຶກເຈົ້າ ຄິດໃນໃຈວ່າຕອນແລກຊິບໍ່ມີ ໃນໄທນີ້ຊິບໍ່ມີປ່າແບບນີ້ແມ່ນບໍ່? ແມ່ນ ນ້ອງຈັນຄິດວ່າຊິບໍ່ມີປ່າແບບນີ້ເນາະ ເພາະວ່າໄປໃສກໍມີແຕ່ ແຕ່ວ່າເຖິງຊິມີປ່າແບບນີ້ ແຕ່ກໍມີທາງຍ່າງເດ້ພໍ່ແມ່ພີ່ນ້ອງ. ຫັ້ນແຫຼະເນາະ. ໂອ້ ແຕ່ເຂົາເຈົ້າກໍປູຢາງ. ແມ່ນ ປູຢາງ ຍ່າງໄປບໍ່ຫຼົງທີບດອກເນາະ ເພາະວ່າເປັນເສັ້ນທາງຢູ່. ຕອນນີ້ເຮົາກໍຊິພາພໍ່ແມ່ພີ່ນ້ອງໄປເບິ່ງຕົ້ນດິງລົ້ມເນາະ ບ້ານເຮົາເອີ້ນຕົ້ນດິງລົ້ມ. ແຕ່ວ່າຄົນໄທເອີ້ນອີ່ຫຍັງ? ແຕ່ວ່າຄົນໄທເອີ້ນຫຍັງ ມິນບອກນ້ອງຈັນແດ່ເດີ ນ້ອງຈັນບໍ່ຮູ້ອີ່ຫຼີ ເພາະວ່າບ້ານນ້ອງຈັນເອີ້ນຕົ້ນດິງລົ້ມອີ່ຫຼີ. ໄປ ຄວາຍໂຕນີ້ກໍ ຊື່ຈັ່ງໃດ ຊື່ຈັ່ງໃດ? ໂຕນີ້ແພວ່າ ໂຕນີ້ແຄນດີ້ບໍ? ແພນດີ້ ແພນດີ້. ອູ້ ຄວາຍໂຕນີ້ກໍຄືວ່າຢ້ານເຮົາເນາະ ເພາະວ່າເພິ່ນຍັງນ້ອຍ. ເພາະວ່ານ້ອງຈັນຂີ້ຮ້າຍ ເພາະວ່ານ້ອງຈັນງາມ ໄປຢ້ານ ຄວາຍເລີຍຢ້ານ. ນີ້ ຕອນນີ້ເຮົາກໍຊິຍ່າງໄປເບິ່ງຕົ້ນດິງດົມເນາະ ບຸກພາພໍ່ແມ່ພີ່ນ້ອງບູປ່າບູດົງໄປເລີຍ ເພາະວ່າບ້ານເຮົາຮົກກວ່ານີ້ ເຮົາກໍຍັງເຄີຍບູເລີຍເນາະ. ແມ່ນ ອູ້ ອາດຈະແມ່ນຄວາມນ້ອງຈັນເນາະ ເພາະວ່າຕົ້ນດິງດົມ ແມ່ນ ບາງທີລົມເດີ ບາງທີພໍ່ແມ່ພີ່ນ້ອງມີລົມພັດເລີຍ. ປາດ ນ້ອງຈັນ ນ້ອງເດຍຄິດວ່ານີ້ ເປັນຈັ່ງໃດຄວາມຮູ້ສຶກ ແບບມີລົມຈັ່ງຊີ້ນີ້ ຄິດຮອດບ້ານເຮົາເລີຍບໍ່? ກໍຄິດຮອດເນາະ ແຕ່ວ່ານ້ອງຈັນເລືອກຢູ່ໄທດີກວ່າ. ເປັນຫຍັງ? ເພາະວ່າຢູ່ໄທກໍສະດວກສະບາຍໃນການໄປຊື້ຂອງ ວ່າຢູ່ບ້ານເຮົາຂີ່ລົດໄກເປັນໄກ ຈັ່ງຮອດບ່ອນຊື້ຂອງເນາະ. ນີ້ພໍ່ແມ່ພີ່ນ້ອງ ອູ້ ເບິ່ງຕິ ລົມພັດເຢັນຕະຫຼອດເລີຍ. ເຫັນ ວິວ ຖ້າວ່າມີຄົນ ຖ້າມີຄົນມານີ້ລົມຈະພັດ. ໂອ້ ຖ້າວ່າບໍ່ມີຄົນ ຕົ້ນໄມ້ຈະບໍ່ພັດປານໃດເນາະ. ນ້ອງເດຍຄິດວ່າ ເອື້ອຍຄິດວ່າໜ້າຈະເປັນຄວາມຄົນເຖົ້າຄົນແກ່ເວົ້າແນ່ເນາະ. ແມ່ນ ຄົນເຖົ້າຄົນແກ່ເຊື່ອຖືທີ່ວ່າຕົ້ນດິງດົມນີ້ ຖ້າເຮົາຢູ່ໃກ້ເທົ່າໃດນີ້ ແຮງຊິລົມພັດມາວີໆເລີຍ. ແບບນັ້ນເລີຍແມ່ນບໍ່? ແມ່ນເນາະ. ໂອ້ ນີ້ເນາະ ພໍ່ແມ່ພີ່ນ້ອງ ເຂົາເຈົ້າກໍຖາງແປນ. ແຕ່ກໍແປກໃຈເດ້ນ້ອງຈັນ ແບບເຂົາເຈົ້າຖາງຢູ່ ແຕ່ວ່າບໍ່ຖາງຕົ້ນດິງດົມ. ຫຍ້າທີ່ວ່າເຂົາເຈົ້າຕັດໄປໃຫ້ກວາງ. ໂອ້ ແຖວນີ້ຍັງມີປ່າເນາະ ພໍ່ແມ່ພີ່ນ້ອງ. ຕົ້ນດິງດົມເກີດຫຼາຍ. ນີ້ບ້ານເຮົາ ກົກແບບນີ້ນີ້ ກົກເລົາທີ່ວ່າເກີດຢູ່ໃນສວນມັນ ແຕ່ວ່າຍາມນີ້ກໍຊິຫ່ຽວແຫ້ງຕາຍແນ່ເນາະ. ບັດນີ້ຍັງຂຽວຢູ່. ຫັ້ນຕິ ກໍເປັນ ໄປຫັກ ຈັນຂໍໂທດເດີ. ແຕ່ວ່າກໍເປັນຕາແປກໃຈອີ່ຫຼີເດ້ເນາະນ້ອງຈັນ. ບັດຫຍ້າບ້ານເຮົານະຕາຍເບິດຫັ້ນນະ. ແມ່ນ ຕາຍເບິດເນາະ ຍາມຝົນ ຈະບໍ່ມີຂຶ້ນຂຽວໆແບບນີ້. ແຕ່ວ່າປະເທດໄທເປັນຫຍັງຄືຍັງມີຂຽວງາມ. ແມ່ນ ຫຼືວ່າເຂົາເຈົ້າຫົດນ້ຳບໍ່ ພໍ່ແມ່ພີ່ນ້ອງ? ຊ່ອງຢູ່ໃດນ້ອງຈັນ? ບອກຕໍ່ນ້ອງຈັນເດີວ່າເຂົາເຈົ້າຫົດນ້ຳບໍ່? ບໍ່ໃຫ້ເວົ້າເຂົາເຈົ້າ ໃຫ້ເວົ້າວ່າ ໃຫ້ເພິ່ນ ພໍ່ແມ່ພີ່ນ້ອງຝັ່ງໄທເອົາຫົດນ້ຳບໍ່? ແມ່ນເນາະ. ຄັນວ່າເຂົາເຈົ້າຄືໄກໂພດ ນ້ອງຈັນຂໍໂທດ FC ແດ່. ຂໍໂທດເນາະ ທີ່ນ້ອງຈັນເວົ້າເຂົາເຈົ້າເນາະ. ແມ່ນ ແລ້ວກະ FC ນ້ອງເດຍເອງກໍຂໍໂທດເດີ ທີ່ FC ທີ່ນ້ອງເດຍເວົ້າວ່າຕ່າງຊາຕີເນາະ. ຄວາມໝາຍຂອງນ້ອງເດຍກໍຄືແບບຄົນ ຕ່າງຊາດ. ແມ່ນ ທີ່ເຂົາມາທ່ຽວປະເທດໄທ. ຄົນຕ່າງປະເທດ. ແມ່ນ ກໍຕໍ່ໄປກໍຊິບໍ່ເວົ້າອີກເນາະ. ແມ່ນ ທຳມະຊາດດີແຮງ ແບບຢູ່ລາວເລີຍ. ຄືຮອດບ້ານແມ່ນບໍ່ນ້ອງຈັນ? ຢູ່ລາວນີ້ ປ່າແບບນີ້ກໍຄືປ່າຫາເຫັດຂອງບ້ານນ້ອງຈັນເນາະ. ແຕ່ສຳລັບຢູ່ໄທ ຄິດວ່າໜ້າຈະບໍ່ມີເນາະນ້ອງຈັນ. ແມ່ນ. ຕາຍ ນ້ອງແພດີ້ກັບນ້ອງອີ່ຫຍັງວະ? ນ້ອງແພດີ້ກັບນ້ອງແຄນດີ້. ແຄນດີ້ ແພດີ້ກັບ ແພດີ້ກັບແພວ່າ. ແພດີ້ກັບແພວ່າ. ຕອນນີ້ເນາະ ນ້ອງຈັນກັບເບິດຊ່ຳນີ້ເນາະ ຄວາມທີ່ວ່າແປກປະຫຼາດໃຈ ນ້ອງຈັນຂໍຖາມ FC ຄືນ້ອງຈັນເວົ້າຕົ້ນຄລິບ ກາງຄລິບມາ FC ກໍຕອບນ້ອງຈັນແດ່ເດີ. ຖືວ່າ ຂໍເວລານຳ FC ເພື່ອມາຕອບນ້ອງຈັນໄດ້ບໍ່ ຈັກ 2-3 ນາທີເນາະ. ນ້ອງຈັນຂໍນຳແລ້ວ ນ້ອງຈັນແປກໃຈອີ່ຫຼີ ໜຶ່ງ ຄືເປັນຫຍັງຫຍ້າຢູ່ປະເທດໄທຄືບໍ່ຫ່ຽວຍາມແລ້ງ ແມ່ນ ເມື່ອບໍ່ມີຝົນ. ສອງ ຕົ້ນດິງດົມຝັ່ງໄທເນາະ ເຂົາເຈົ້າເອີ້ນຕົ້ນຫຍັງເນາະ. ນ້ອງຈັນຂໍເວລາໃຫ້ພໍ່ແມ່ພີ່ນ້ອງມາເມັ້ນນ້ອງຈັນສ່ຳນີ້ເນາະ ປະມານ 2-3 ນາທີແຫຼະ ຖ້າດົນສຸດເນາະພໍ່ແມ່ພີ່ນ້ອງ. ເປັນນ້ອງຈັນຮູ້ສຶກຈັ່ງໃດໃນເມື່ອຍອດວິວຕອນນີ້ກຳລັງລົດລົງ? ນ້ອງຈັນກໍຮູ້ສຶກບໍ່ທໍ້ເລີຍ. ສູ້ຕໍ່ໄປ ສູ້ຕໍ່ໄປ ເພາະວ່ານ້ອງຈັນນີ້ສູ້ຕາຍ. ແມ່ນ ລາ FC ຕອນນີ້ເນາະ ນ້ອງຈັນກໍຢາກລາພໍ່ແມ່ພີ່ນ້ອງໄປພຽງສ່ຳນີ້ ກໍຂໍຝາກໃຫ້ພໍ່ແມ່ພີ່ນ້ອງກົດໄລ ກົດແຊ ແລະ ກົດຕິດຕາມ ຫຼືວ່າກົດຊຸບເປີແຕັງ ຊຸບເປີແຕັງ ຫຼືວ່າກົດກະດິ່ງແຈ້ງເຕືອນໃຫ້ທາງຊ່ອງເອື້ອຍເດຍສາວລາວເດີ ເພື່ອໃຫ້ພວກນ້ອງໆໄດ້ມີກຳລັງໃຈທຳຄລິບຕໍ່ໄປ ແລ້ວກໍຂໍຝາກໃຫ້ພໍ່ແມ່ພີ່ນ້ອງ ຖ້າວ່າຢາກໃຫ້ພວກນ້ອງໆຢາກເຮັດຄລິບຫຍັງ ຂໍໃຫ້ພໍ່ແມ່ພີ່ນ້ອງແນະນຳ ຫຼືວ່າເມັ້ນມາກໍໄດ້ເນາະ ເພາະວ່າເອື້ອຍເດຍເຮົາກໍເກັ່ງແຮງ ອ່ານທຸກຄລິບເນາະ. ແມ່ນ ນ້ອງຈັນຍັງຍອມເດ້ ອ່ານທຸກຄລິບເລີຍ. ຕອນນີ້ກໍລາພໍ່ແມ່ພີ່ນ້ອງເນາະ ສະບາຍດີ ບາຍບາຍ.